ສະບາຍດີ. ເຈີກັນອີກແລ້ວ ເພິ່ນມາຢ້ຽມຢາມ. ຢ້ຽມຢາມ. ເປັນຈັ່ງໃດ? ສະບາຍດີ. ສະບາຍດີ. ເປັນຈັ່ງໃດການເດີນທາງ? ໂອ້ busy traffic ຄົນຫຼາຍ. ໂອ້ ລົດຕິດອີກຕອນນີ້. You take the bus here? No, I take the taxi. Taxi? Yeah, taxi. Oh, how much they charge you? One, 2K. But it's far though. I've been ບ້ານໂນນເດ້. ໂອ້ ເພິ່ນຈ້າງລົດແທັກຊີມາ ເຂົາເອົານຳ 200,000. Yeah. ຈະຂີ່ລົດບັສມາ the same thing ຂີ່ລົດບັສມາ you wait in the bus station. ມາບໍ່ຈື່ ຕອນມາ the first time. Parking. ເພິ່ນແຕ່ງກິນໃຫ້ພວກເຮົາມື້ແລງນີ້. ໂອ້ ໝໍນີ້ ໄປ ໄປ ຍັບ ຍັບ ກ້ອຍກຸ້ງ ແກງຈືດໄຂ່ ແກງຈືດໄຂ່ ແກງຈືດໄຂ່ໃສ່ເຫັດ. ໂອ້ ຂົ້ວກັນເນາະ ໄຂ່ ເອົານ້ຳໃສ່ ຈີ່ ໃສ່ເກືອ ໃສ່ເກືອ ໃສ່ນົວໜ້ອຍໜຶ່ງ ນົວໜ້ອຍໜຶ່ງ ຕານຈັກໜ້ອຍ. ຊີອິ້ວຂາວ ນ້ຳຊີອິ້ວບໍ່ນີ້? ຊີອິ້ວຂາວ. ໂອ້ ຊີອິ້ວຂາວ. ນັ້ນແຫຼະ. ເຫັດລົງບາດນີ້ ໂອ້ ໃສ່ບັກເລັ່ນ ໃສ່ບັກເລັ່ນ ຫົວຫອມ ໂອ້ ຫອມ ແລ້ວລຽບຮ້ອຍເນາະ. ໃສ່ພິກໄທເລັກນ້ອຍ. ໂອ້ ອີຫຍັງນີ້ນະ? ແກງຈືດ. ແກງຈືດ ອັນນີ້ເປັນຄົນລະຖ້ວຍ ເຮົາບໍ່ອົມຮູດນຳກັນ. ເອົ້າ ບໍ່ອົມຮູດນຳກັນ. ກໍຖ້ວຍດຽວກັນແລ້ວເນາະ ສະບາຍ. He don't feel good. ແຊກັນກໍໄດ້. He don't wanna spread the germ to us. ແມ່ນບໍ່? ເພາະວ່າລາວບໍ່ສະບາຍເດ້. ບໍ່ ລາວບໍ່ແມ່ນຄົນບ້ານນອກເດ້ເນາະ. ບໍ່ ຄົນເມືອງນະ. ຄົນໃນເມືອງເນາະ. ໂອ້ ໃນເມືອງ ນະ ເວົ້າຫຍອກຊື່ໆ ບ້ານນອກໃນເມືອງກະບໍ່ເປັນຫຍັງເນາະ. ບໍ່ຢາກອົມຮູດນຳກັນ. ເຮົາກໍລອງອົມຮູດໃຫ້ເບິ່ງແມ້. Is that what they call it? ອົມຮູດ. Well, I make it up. ໂອ້ ໂອ້ ແຕ່ງຂຶ້ນມາເອງ. ຕັກຖ້ວຍດຽວກັນເນາະ. ກໍລອງອົມໃຫ້ເບິ່ງລະ. ເອົາ ລາວໄປລອງໄປເຮັດເບິ່ງ. ໂອ້ ຄືມາເວົ້າອັນນັ້ນແທ້. ບໍ່ຈຳເປັນນະ ບໍ່ຢາກອົມຮູດນຳ. ໂອ້ ຄັນໄປບ່ອນອື່ນກໍ ໄປບ່ອນອື່ນຈຳເປັນແລ້ວເນາະ. ຈຳເປັນ ກໍໄດ້ອົມຮູດນຳກັນ. ຄັນຕັກມາຖ້ວຍດຽວເດ້ເນາະ. ຢູ່ບ້ານເຂົາເຈົ້າ ຢູ່ອີ່ຫຍັງເຂົາເຈົ້າເນາະ. ຈຳເປັນ ໄປກິນຮ້ານອາຫານເນາະ. ບໍ່ ຮ້ານອາຫານກໍແຍກຄົນລະຖ້ວຍຢູ່ແລ້ວ ເນາະ. ເຂົາກໍເອົາໂບໜ້ອຍໃຫ້ຄົນລະຄົນຢູ່ເນາະ. ແຕ່ມັນຫາກມີດອກ ໄປກິນຢູ່ເຮືອນຄົນນະ ມັນໄດ້ອົມຮູດນຳກັນ. ອໍ ແຍກໃຫ້ບ້ານກິນລາບໄກ່ມັນກໍ ຄົນຮູດໜ້ອຍຮູດຫຼາຍ. ຄົນ 10 ຄົນຊິຕັກມາເປັນ 10 ຖ້ວຍ ມັນກໍບໍ່ ແມ່ນເນາະ. ເຂົາໃຫຍ່ໆພຸ້ນແຫຼະເນາະ. ໄປນັ່ງກິນກັບຄອບຄົວເຮົາແບບກິນ ນັ່ງແບບເຮົາກິນນີ້ແຫຼະ. ນີ້ເພິ່ນຮູ້ໃຈ ບໍ່ຕັກຫຼາຍໃຫ້ອ້າຍ ເພິ່ນຫ່ວງໃຫ້ຮຸ່ນໃຫຍ່ແດ່ ຕັກຫຼາຍໃຫ້ລາວ. ໂອເຄ ໂອ້ ນະ ອົມຮູດມື້ນີ້ນະ. ຮູດໃຜຮູດມັນ. ຮູດໃຜຮູດມັນ. ອົມຮູດ ຈະເບິ່ງແມ່ນີ້ ນີ້ ໄທ ນີ້ ຄຳເບິ່ງນີ້ນະ ມັນອົມຮູດນີ້ນະ. ແມ່ນນະ ແມ່ນບໍ່ ແລ້ວກໍເອົາມາຖິ້ມລົງນີ້ ແລ້ວກໍມາຕັກໃສ່ຖົງ. ແມ່ນໆໆ ບອກຊື່ກ່ອນ ຍອມຮັບຄວາມຈິງ. ວ່າ ແຕ່ມັນກໍຕິດໄຂ້ຫຼາຍແຫຼະ Especially during COVID. Yeah. ຮູ້ບໍ່? COVID season. Yeah. ແມ່ນແທ້ ຕອນສະໄໝໂຄວິດນີ້ເພິ່ນບໍ່ໃຫ້ອົມຫຸ້ນນຳກັນ. ແມ່ນບໍ່? ສະໄໝນີ້ກໍບໍ່ອົມຫຸ້ນນະ. ເອົ້າ ມັນກາຍໂຄວິດແລ້ວເດ້. ທຳມະດາເຮົາກໍຊິອົມຫຸ້ນໄດ້ຢູ່. ອົມຫຸ້ນນຳ ກາຍໂຄວິດ ເຂົາວ່າໂຄວິດ number 2 ໄດ້ອອກມາ. ແມ່ນຫວາ? Yeah. ໂອ້ຍ ໂຄວິດ 2 ນະ. I don't know how it would be like. ບໍ່ມີດອກໂຄວິດ number 2. ແມ່ນແຫຼະ. ມັນມາແຕ່ໃສ? ໂຄວິດ 2. ຍັງມີຢູ່ນະ. ແລ້ວພະຍາດມາໃໝ່. ແຕ່ມັນເປັນພະຍາດເກົ່າໂຈ້ ມັນບໍ່ແມ່ນພະຍາດໃໝ່. ພະຍາດຫັ້ນນະ ຊ່ວງໄດໂນເສົາຫັ້ນນະ. ພະຍາດຖືກແຊ່ແຂງບັດນີ້. ພະຍາດນັ້ນຖືກແຊ່ແຂງໄວ້ຫຼາຍລ້ານປີ. ດຽວນີ້ໂລກມັນຮ້ອນ ນ້ຳເປື່ອຍໄປໝົດ ແລ້ວພະຍາດນັ້ນອອກມາບັດນີ້. ວ່າກິນໄໝໂຈ້? ເອົ້າ ອື້ໆຢູ່. ອາຫານມື້ນີ້ກໍຊິມີແກງຈືດ ແມ່ນບໍ່? ແກງຈືດເນາະ. ແລ້ວກະ ໄຂ່ ຂົ້ວອັນຊີ້ນໝູໃສ່ຜັກ. ແລ້ວກະປີ້ງປານິນ. ແລ້ວກະນີ້ຂອງແຊບນີ້ ກ້ອຍກຸ້ງ. ກ້ອຍກຸ້ງ. ອາຫານແມ່ບ້ານເພິ່ນແຕ່ງມາ ເພິ່ນເຮັດກິນແຊບ. ແມ່ບ້ານ ຂອງໃຜຂອງມັນ ອົມຫຸ້ນໃຜມັນ. ເອົາ ຊີມເບິ່ງດູ ແກງ. ຄັກໆ. ອັນນີ້ ໂອ້ ມີແຕ່ອາຫານແຊບໆເນາະ. ຢູ່ລາວນີ້. ຍັງ Scooby Doo ດູ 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 ດູນີ້ ຢູ່ຫຍັງນີ້ຮະ? ອັນນີ້ລະ ມາຢູ່ປະເທດລາວ. ມີອາຫານຫຼາຍສິ່ງຫຼາຍຢ່າງ. ເວົ້າເລື່ອງມາປະເທດລາວເນາະ ເຮົາກໍຊິໄດ້ຖາມຄຳ ກິນເຂົ້າອີ່ມກ່ອນນີ້. ອາຫານກິນວ່າ ອາຫານເຕັມປາກ. ອໍ ອາຫານເຕັມປາກ ຕອບຍາກ ເນາະ ວ່າ ແມ່ນໆ ໂອເຄ ຈັກໜ່ອຍເນາະ ພາກັນກິນກ່ອນ ໂອເຄ. Find a good time to talk. ຈັກໜ່ອຍອາຫານມັນຊິຮູດອອກມາຄືນ. ກິນເຂົ້າແລ້ວຈັ່ງລົມກັນເນາະ ແບບຜູ້ໃຫຍ່ເພິ່ນບອກສອນ ສະໄໝຍັງນ້ອຍ. ຖົງປາໄວ້ ຂ້ອຍຊິທອດດອກ ທຸກລາວຊິທອດໃຫ້ ຈະໄປໂລດ. ກ້ອຍກຸ້ງແຊບຫຼາຍ. ອັນນີ້ພວກເຮົາກິນເຂົ້າກິນນ້ຳແລ້ວລະ ຊິມາລົມກັນຈັກໜ່ອຍເນາະ. ແມ່ນ ເພາະວ່າບາງຢ່າງນີ້ກິນເຂົ້າ ເຮົາຊິມານັ່ງລົມກັນ ມັນ ຂ້ອຍຊິຟັງເດີ. ໂອ້ຍ ຊິຟັງ ຟັງລຳເນາະ. ເວລາເຮົາກິນເຂົ້າກິນນ້ຳ ເພິ່ນບໍ່ໃຫ້ລົມກັນເດ້ເນາະ. ແມ່ນໆ. ບັດນີ້ເຮົາກິນເຂົ້າກິນນ້ຳແລ້ວລະ ມັນສະໝັກຄໍ ມັນຊິຄາຄໍອາຫານຫັ້ນນະ. ອັນນີ້ກໍມີແຕ່ຂອງຫວານນີ້ ໝາກກ້ວຍກໍມາຈາກ ກິນເຂົ້າອີ່ມ ຈາກນີ້ ແລ້ວກໍໝາກລະແຊງ. ບັດນີ້ເຮົາກໍ you know ໄດ້ມາຢ້ຽມຢາມມິສເຕີລັດ ເພາະວ່າມື້ນີ້ຄຳເພິ່ນກໍໄດ້ຈ້າງລົດມາຈາກບ້ານນາທ່າງ່ອນ. ໄກເຕີບ. ໄກເຕີບ ຊົ່ວໂມງປາຍເນາະ. ແມ່ນ ຊົ່ວໂມງປາຍ. ແລ້ວກໍເຮົາກໍໄດ້ມາຢ້ຽມຢາມເພິ່ນຄືກັນ. ສ່ວນຫຼາຍປັດຈຸບັນນີ້ເຮົາກໍໄປຢູ່ຕາມໂຮງແຮມ ຫາກແຕ່ວ່າໂຮງແຮມເຮົາກໍບໍ່ໄດ້ຫຼູຫຼາດອກ. ເຮົາຢູ່ໄດ້ ຢູ່ປະເທດລາວໄດ້ກໍຍ້ອນແບບເຮົາຢູ່ໂຕມັນແບບເໝາະສົມ ບໍ່ແພງ. ສຳລັບເຮົາກໍ between 10 ດອນຫາ 15 ດອນຄືນໜຶ່ງ ເຮົາກໍຢູ່ໄດ້. ເຮົາຢາກຢູ່ ຄັນຊິເວົ້າລະຢູ່ລາວເລີຍໄດ້ແບບນັ້ນນະ ເພາະວ່າມັນບໍ່ແພງເດ້. ຂຶ້ນກັບ ເລີຍແບບນັ້ນ ບໍ່ຫາແຕ່ມີເຮືອນ. ບໍ່ຫາແຕ່ມີເຮືອນ ເຊົ່າໄປຢູ່ໄປເນາະ. ມັນເຂົ້າກັບອິນຄຳເຮົາເດ້. ແມ່ນ. ເຮົາຕ້ອງເບິ່ງອິນຄຳຂອງເຮົາ. ໄປແຖວເຊ ແຖວເໜືອ ແຖວ ໄດ້ເບິດເນາະ. ແຕ່ພຸ້ນແຮ່ງຖືກແຖວນັ້ນ. ແມ່ນ. ເຊົ່າແຮ່ງຖືກແຖວຢູ່ໃຕ້ຫັ້ນນະ. ໂອ້ ໄປເບິ່ງງາມເດ້ Mother Nature ພູເຂົາຫຍັງງາມໆ waterfall ນ້ຳຕົກ. ໂອ້ ມີໂອກາດເຮົາກໍຊິໄດ້ໄປຖ່າຍ ຊິໄດ້ໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ແມ່ນ. ແຖວໃຕ້. ເຮົາເວົ້າເລື່ອງຢູ່ເລື່ອງກິນ ເຮົາຊິມາຖາມຄຳເລັກໆນ້ອຍໆເນາະ ການຢູ່ການກິນຂອງເພິ່ນ ຊີວິດໃໝ່ຂອງເພິ່ນຢູ່ປະເທດລາວນີ້ ເພິ່ນວ່າເປັນຈັ່ງໃດເນາະ ເພາະວ່າເພິ່ນນີ້ກໍເປັນຄົນລາວ ເກີດຢູ່ປະເທດໄທ ບໍ່ໄດ້ເກີດຢູ່ລາວເດ້. ເກີດຢູ່ສູນເນາະ. ເກີດຢູ່ສູນ refugee camp ອຸບົນພຸ້ນນະ. ສູນອຸບົນ. ແມ່ນ. In Thailand ແລ້ວເພິ່ນກໍໄປຢູ່ອາເມລິກາຕອນອາຍຸຈັກປີເກາະ? 8 ປີ. ອາຍຸ 8 ປີເນາະ. ເພິ່ນກໍໄປຢູ່ອາເມລິກາ ແລ້ວກໍຈົນເທົ່າປັດຈຸບັນນີ້ເພິ່ນກໍບໍ່ເຄີຍໄປເສັງເອົາສັນຊາດ. ແລ້ວເພິ່ນກໍ ໄປເສັງ ເສັງບໍ່ໄດ້ຫັ້ນແຫຼະ. Mistake ຍັງໜ້ອຍຫັ້ນເດ້ ເຮົາກໍ ເຮົາ ແມ່ນ ຄັນເຮົາຮູ້ຫັ້ນນະ. ຄັນເຮົາຮູ້ແຕ່ ເຮົາມີອະດີດແຕ່ 2004 ຄັນເຮົາຮູ້ແຕ່ 99 ຕອນເຮົາ 18 ປີ ປີ 1999 ເຮົາ 18 ປີ ຄັນເຮົາຮູ້ຫັ້ນນະ ໄປເສັງເອົາກ່ອນເນາະ. ໄປເສັງເອົາກ່ອນ. ບໍ່ມີໃຜບອກເຮົາຫຍັງວ່າ ໂອ້ ບັດຂຽວນີ້ມັນກໍທຳມະດາ ມັນກໍຄືເຮົາໄປທ່ຽວຫຍັງໄດ້ເບິດ ກໍຄືກັບ citizen ແຫຼະ ແຕ່ back then ເດ້. ຊື້ດິນຊື້ດອນກໍໄດ້ໝົດ ຫຍັງໄດ້ເບິດນະ. ກໍສ່ຳວ່າໄປທ່ຽວຫຍັງກໍບໍ່ຫາໄດ້ຫຍັງ. Until ແຕ່ໂອບາມາເປັນ president ລາວກໍປ່ຽນ law ຫຼາຍ ມັນກໍຍາກ. ແລ້ວກໍບໍ່ມີຄົນບອກເຮົາແຫຼະເນາະ ຍັງໜ້ອຍຢູ່ເດ້. ຄັນຮູ້ແບບນີ້ ໂອ້ ເຮົາກໍເຮັດເອົາແຕ່ດົນແລ້ວ. ແຕ່ກີ້ກໍໄປ ແຕ່ graduate high school ໄປ I trying to join the army ຄືກັນ ໄປເສັງ test ຢູ່ army ແລ້ວກໍ ໂອ້ ໄປເສັງ test ເຂົາເອີ້ນໄປຢູ່ but ຄັນແບບຍັງ my mind was still ຍັງຢາກ party ຍັງຢາກເຮັດນັ້ນເຮັດນີ້ ຍັງບໍ່ໄດ້ ເລີຍບໍ່ໄດ້ໄປເປັນ ເລີຍບໍ່ໄດ້ໄປ. ສະໄໝຍັງນ້ອຍເດ້ you know like Yeah. ຫຼາຍສິ່ງຫຼາຍຢ່າງແບບນັ້ນ ເຮົາແບບບໍ່ເອົາໃຈໃສ່ ບໍ່ວ່າແມ່ນໃຜລະ. ແມ່ນ ມີແຕ່ຢາກ ໂອ້ ຢາກມ່ວນກ່ອນເນາະ. ຢາກຫຼິ້ນ ຢາກມ່ວນ. ກຳລັງຈົບໂຮງຮຽນເດ້ ກຳລັງເຫັນແບບ ໂອ້ environment ມັນເປັນຈັ່ງໃດ ແບບ ໂອ້ ຢາກເຮັດຫາເຮັດໜີໄປຫັ້ນແຫຼະເນາະ. ບໍ່ຟັງຄວາມພໍ່ຄວາມແມ່ຄືກັນ ຍັງໜ້ອຍແບບໄປຫຼິ້ນນຳໝູ່ ໂອ້ ມ່ວນ ທຸກມື້ໄປຫຼິ້ນນຳໝູ່ ໄປເຮັດນັ້ນເຮັດນີ້. ເຮົາກໍຄືກັນແຫຼະ ສະໄໝຍັງນ້ອຍເຮົາກໍໄປຫຼິ້ນນຳໝູ່ ເຮັດແນວບໍ່ດີຫຼາຍ. ຄັນຊິເວົ້າລະ ໄປຮຽນ ເອົາ ສຳລັບເຮົາເດ້ yeah ຄັນຊິເວົ້າອະດີດຂອງເຮົານີ້ກໍບໍ່ແມ່ນອັນ ບໍ່ທຳມະດາ ບໍ່ແມ່ນທຳມະດາ ແຕ່ວ່າກໍວິດໄປ. ວິດໄປແລ້ວໄປ ເພາະວ່າ ໃຜກໍຄືກັນເນາະ ບໍ່ແມ່ນ nobody perfect. Yeah. ເຮົາກໍ you know you make mistake you learn ເຮົາກໍຮຽນຄວາມຮູ້ ຄວາມຜິດເຮົາ ເຮົາໄປຮຽນຮູ້ ຮຽນມາຫຼາຍຫັ້ນນະ. We learn from our mistake. ຖ້າບໍ່ເຮັດ mistake ເຮົາຊິຮຽນຫຍັງນະ? ກໍຄືເກົ່າຊັ້ນເນາະ ຄັນບໍ່ຖືກມາ ມັນກໍບໍ່ຮູ້ສຶກຫັ້ນນະ. ເຮົາເຮັດແບບນີ້ ເຮັດແບບນີ້ໄປ ເຮົາກໍຮູ້ສຶກວ່າ to be successful you gotta make mistake too. ແບບຄົນລວຍ ຄົນຮັ່ງເຂົາກໍ fail ຫຼາຍເດ້. ຕ້ອງໄດ້ລົ້ມກ່ອນ. ເຄີຍລົ້ມລະຮູ້ແລ້ວບັດນີ້. ແມ່ນ ແມ່ນ ລົ້ມແລ້ວຮູ້. ຄັນບໍ່ລົ້ມເຮົາກໍບໍ່ຮູ້ເດ້. ແບບ millionaire ເຂົາ lose a millionaire before they become a billionaire ແບບນັ້ນແຫຼະ. ມັນກໍເສຍພາບໄປກ່ອນ. ເວົ້າເລື່ອງ millionaire ນີ້ ເຮົາຄັນບໍ່ມາລາວ ເຮົາບໍ່ໄດ້ເປັນໄດ້ millionaire. ໂອ້ຍ ເວົ້ານີ້ເຂົ້າຫົວໝໍແລ້ວ. ຄັນເວົ້າເລື່ອງ millionaire ນີ້ ເຮົາຢາກຂຶ້ນໄດ້ຫວາ. ໂອ້ຍ ໂອ້ຍ ເຈົ້າເຄີຍມີບໍ່ ເງິນຢູ່ໃນກະເປົາກາຍລ້ານນະ? ໂອ້ຍ ມາທີ່ເປັນຕັບ. ເປັນຕັບ ເປັນຕັບພຸ້ນໃດ໋ ບໍ່ຢາກນັ້ນນະ. ນັບຍາກເລີຍຢູ່ລະ. 2 ລ້ານປາຍ. ມັນສູນຫຼາຍໂຕ. ເຮົາມາອາເມລິກາ ເຮົາບໍ່ໃສ່ໃຫຍ່ປານນັ້ນເດ້. ສູນ too many zero. ອັນນີ້ເນາະ ແບບອັນນັ້ນ ລະຄຳນີ້ you been to Laos for 2 months, right? ໄດ້ມາປະເທດລາວ Two or three? 3 months, but ເຮົາຢູ່ໃນແຄ້ມເດືອນໜຶ່ງເດ້ ເຮົາກໍ ໂອ້ ແຄ້ມຢູ່ລາວນີ້ນະ. ແມ່ນໆ Welcome Center. ໄປຢູ່ໃນແຄ້ມນີ້ ອັນ ເຮັດໃຫ້ອອກມາໄດ້? ຕ້ອງມີສະປອນເຊີ ເຮົາມີຄອບຄົວ ມີພີ່ນ້ອງເຮົາເລີຍ ສະປອນເຊີເອົາ. ຄັນຜູ້ໃດບໍ່ມີຄອບຄົວກໍມີຄົນຊ່ອຍ ຄົນຊ່ອຍຫຼາຍ ມີພວກຄົນຊ່ອຍ deportee ຫຼາຍ. ເອົາ ເວົ້າໃຫ້ພີ່ນ້ອງຟັງດູ ເພາະວ່າ ອັນ ແຄ້ມທີ່ເຈົ້າຢູ່ນີ້ ບາງຄົນອາດຈະຄິດວ່າ ໂອ້ ມັນແບບ ອັນ ຄືຖືກຂັງບໍ ອີ່ຫຍັງຈັ່ງຊັ້ນຈັ່ງຊີ້ ເວົ້າໃຫ້ພີ່ນ້ອງ. ໂອ້ຍ ກໍຄືກັບຢູ່ໂຮງແຮມຫັ້ນນະ motel they feed you ເຂົາປ້ອນເຂົ້າມື້ລະສາມເທື່ອ. ໂອ້ ຢູ່ສະບາຍເນາະ. ຢູ່ສະບາຍແຫຼະ ມີແຕ່ບອກບໍ່ໃຫ້ໄປໃສຊື່ໆ ຂອງເຂົາເຮັດບັດເຮັດໃບໃຫ້ເຮົາ ເຮັດ ໜັງສືເພິ່ນຍັງບໍ່ແລ້ວເທື່ອເນາະ. ເຂົາບໍ່ຢາກໃຫ້ອອກໄປ ເຈົ້າກໍບໍ່ຮູ້ ເຂົາຊິປ່ອຍເຈົ້າອອກໄປ ບໍ່ຮູ້ຫຍັງອີ່ຫຍັງເລີຍ ບໍ່ຮູ້ໃຜ ບໍ່ຮູ້ຫຍັງ ເຂົາບໍ່ຢາກປ່ອຍອອກຫັ້ນນະ ເຂົາຢາກໃຫ້ມີສະປອນເຊີມາເອົາຄືກັນ ຂອງສະປອນເຊີເປັນຜູ້ພາເຈົ້າໄປ ວ່າໄປເບິ່ງເຈົ້າວ່າຢູ່ໃສ ກິນໃສ ເມືອງຫຍັງອີ່ຫຍັງ ເຂົາຕ້ອງມີເບິດແບບນັ້ນແຫຼະ. ຄັນເຂົາຊິໄປປ່ອຍເຈົ້າແບບນັ້ນເລີຍ ຢູ່ເມືອງເຮົາບໍ່ເຄີຍມາ ບໍ່ເຄີຍພົບ ບໍ່ເຄີຍຮູ້ ມັນກໍຊິບໍ່ລະບຽບຫັ້ນນະ. ເຈົ້າໄປຫຼົງທາງລະມີບັນຫາ ມັນກໍຍາກໆແຫຼະຕົວນີ້ນະ. ແມ່ນໆໆ ແມ່ນໆ ກໍອາຫານອີ່ຫຍັງກິນກໍ ໂອ້ ຄັກ ເຂົາກໍຮັກສາດີໆເລີຍນະ. ກໍ ໂອ້ ເຂົ້ານ້ຳກິນສາມຄາບ ມື້ລະສາມຄາບ. ແມ່ນ. ແລ້ວບັດນີ້ເຮົາກໍຊິຖາມ ອັນ ຄຳ ອັນ ໄດ້ມາຢູ່ລາວ 2-3 ເດືອນເນາະ ອັນ so how you like it so far ເຈົ້າມັກຢູ່ບໍ່? ໂອ້ I love it here. ມັນກໍອີ່ຫຍັງຂອງກໍ affordable ອີ່ຫຍັງກໍຊື້ງ່າຍ ບໍ່ມີ tax ຄືຢູ່ອາເມລິກາ ອີ່ຫຍັງກໍ tax tax ຢູ່ນີ້ບໍ່ມີ tax ເລີຍນະ. ເຂົ້ານ້ຳມີແຕ່ລ່ອນໜຶ່ງສອງລ່ອນກິນອີ່ມລະ ຄົນດຽວເຮົາ ເຮົາບໍ່ໄດ້ສູ່ເຮັດອາຫານຢູ່ເຮືອນເລີຍ ເຮົາກໍມີແຕ່ໄປຊື້ກິນ ເຮົາຢູ່ຄົນດຽວ ໄປຊື້ກິນ ຄ່າບ້ານຄ່າເຮືອນຫຍັງກໍບໍ່ແພງ ບໍ່ຄືຢູ່ອາເມລິກາຈ່າຍເປັນພັນ 2,000 4,000 ລາງຄົນ. ບັດຢູ່ນີ້ ຄັນເຮົາເຊົ່າແບບເຮືອນດີໆ ເຮົາກໍເສຍແຕ່ ບໍ່ເສຍຫຼາຍ ເສຍ 400-500 ເປັນພັນໜຶ່ງນີ້ ມັນກໍໝ່ອງຢູ່ບັກໃຫຍ່ ໝ່ອງບັກລະບຽບ ບັກງາມແຫຼະ. ບັດຄັນເຮົາບໍ່ມີເງິນ ມີແຕ່ຫຍັງເດືອນລະ 100 200 ຄັນຢູ່ເມືອງ ຄັນເຮົາຢາກໄປອອກແຖວນອກແດ່ ແຖວ countryside ແດ່ ມັນກໍຊິຖືກກວ່າ ປີໜຶ່ງ 300-400 ນີ້ກໍມີ. 300-400 ຫຼຽນເນາະ. ເຮືອນມັນກໍຫຼັງບັກໃຫຍ່ ຫຍັງ ດິນກໍບັກໃຫຍ່ ມີດິນມີຫຍັງອີກ. ມີເບິດ. It depend ຖ້າຈະຢູ່ແບບໃດ ຈະຢູ່ໃນເມືອງ ຫຼືຢາກໄປຢູ່ໃນນອກ. ຢູ່ໃນເມືອງມັນຊິຢາກແພງກວ່າໜ້ອຍໜຶ່ງ ເພາະມັນມີຫຼາຍເຮັດເດ້ opportunity ມີການມີງານຫຼາຍແຖວເມືອງ ມັນກໍຢູ່ດີກິນດີ ກໍຄືຢູ່ກັບອາເມລິກາເລີຍ ຢູ່ໃນເມືອງນີ້. ແຕ່ເຮົາໄປຢູ່ນອກນີ້ ມັນມີປ່າ ມີນາ ມີຂີ້ຕົມຂີ້ດິນຫຼາຍ ໄດ້ຍ່າງ 30 ຖ້າບໍ່ມີລົດນີ້ ຍ່າງຈົນເກີບເປື້ອນ ເກີບເປື້ອນຕີນພຸ້ນແຫຼະເນາະ. ແມ່ນ. ແຕ່ສຳລັບເຈົ້ານີ້ມັກເນາະ ຢູ່ລາວ. ຜູ້ຄົນເດ້. ແມ່ນ. ຜູ້ຄົນອັນນັ້ນຢູ່ບໍ່ ຍິ້ມແຍ້ມແຈ່ມໃສ. ແມ່ນໆ. ແລ້ວກໍຄົນລາວເດ້ ຄົນລາວຢູ່ລາວນີ້ນະ ອັນແບບ you know how they look at you ແບບ ໂອ້ ເຂົາ ທີໜຶ່ງທີ່ເຂົາເຫັນ ເຂົາລາຍເຕັມໂຕຄືກັນເນາະ ເຂົາກໍຢ້ານເນາະ ແລະເຂົາມາຮູ້ເຮົາແລ້ວ ໃຈເຮົາກໍດີ ເຮົາກໍນິໄສດີຫຍັງ ເຂົາກໍຮູ້ ໂອ້ ເຂົາມັກໄປຕາມ ເຫັນໄປໃສມາໃສ ເຂົາກໍ ໂອ້ ແຖວໝ່ອງເຮົາຢູ່ເນາະ ບ້ານນາເນາະ ຍ່າງໄປຍ່າງມາຄູ່ມື້ ເຂົາເຫັນ ເຂົານັ່ງກິນເຂົ້າ ເຂົາຊວນມາ ມາກິນເຂົ້າເດີຄຳເດີ ເຫັນເຈົ້າຍ່າງມາຄູ່ມື້ນີ້ ມາກິນເຂົ້ານຳກັນ. ໂອ້ ເທື່ອບໍ່ກິນ ບໍ່ກິນດອກ ຂ້ອຍກິນມາແລ້ວ ບອກເຂົາ. ແລ້ວກໍວ່າ ໂອ້ ມາກິນເບຍນຳກັນ ເຂົາເອີ້ນ ມີແຕ່ເອີ້ນແຖວບ້ານນາຫັ້ນນະ ກໍມີແຕ່ຄົນດີໆເນາະ. ບັດຖ້າເຂົາບໍ່ຮູ້ເຮົາ ເຂົາກໍຢາກເບິ່ງເຮົາແບບຕ່າງຄືກັນເນາະ ຕ້ອງບໍ່ຮູ້ເດ້. ເຂົາໄດ້ມາຮູ້ເຮົາແລ້ວ ເຂົາກໍ ໂອ້ ຄົນລາວກໍນິໄສດີເນາະ ນິໄສດີເບິດທຸກຄົນ. ແລ້ວກໍຄຳນີ້ເພິ່ນກໍມັກຢູ່ປະເທດລາວນີ້ ບໍ່ມີບັນຫາອີ່ຫຍັງ ຫາກແຕ່ວ່າບັນຫາແບບເພິ່ນໄດ້ໄກຫ່າງຈາກຄອບຄົວຂອງເພິ່ນເນາະ ມີລູກສີ່ຄົນ ແມ່ນ ແລ້ວກະທັງລູກທັງເມຍລະໄປເນາະ ແລ້ວກະແຕ່ລະມື້ເພິ່ນກະໄດ້ ອັນນ່າ ໂທລົມກັນກັບລູກເນາະ. ແມ່ນ ກົມກ່ຽວກັບລູກ. ອັນຍາກແຕ່ໂຕດຽວນີ້ລະເນາະ. ຄືເຊົ້າແລ້ວລູກ ອີໜ້ອຍໂທມາ ຄິມເບີລີໂທມາ ຄືເຊົ້າຄືແລງ ຄັນລາວມີເວລາລາວກໍໂທມາ ຄິດຮອດພໍ່ເດ້. ຈົດໄວ້ວ່າ ຕ້ອງ ລາວຕິດພໍ່ຫຼາຍ ສາວໜ້ອຍ ກໍ I love her ຫຼາຍ ແລ້ວເຮົາກໍຜູ້ຍິງດຽວເດ້ ນີ້ນະ ຜູ້ຊາຍສາມ ຜູ້ຍິງດຽວກໍຕ້ອງໄດ້ ລາວເບິ່ງນ້ຳ ລາວຕ້ອງໄດ້ເບິ່ງຕະຫຼອດ take good care of her ແບບຢາກໄດ້ຫຍັງກໍເອົາໃຫ້ລາວເນຍ. ລູກກໍຕິດພໍ່ອີກເນາະ. ຕິດພໍ່ອີກຫັ້ນແຫຼະ. ບໍ່ໄດ້ ໂທມາ ບໍ່ໄດ້ຢູ່ກັບພໍ່ ແລ້ວກໍຢາກຍາກຫັ້ນແຫຼະເນາະ. ມາ ຂາວ ຂາວ ມາຕົວໃຫຍ່ ຂາວ ທີ່ປວດເດີ. ໃຫຍ່ກວ່າຄົນເດ້ໝາ. ແລ້ວບັດນີ້ ອັນນ່າ ການຢູ່ການກິນນີ້ ອັນຄຳນີ້ກໍຍັງບໍ່ທັນໄດ້ມີວຽກມີການເນາະ ແລ້ວກໍເງິນມາຈ່າຍຢູ່ກິນແຕ່ລະມື້ນີ້ ເອົາມາແຕ່ໃສ? ເຈົ້າເຊບເງິນມ້ຽນບໍ່? ແຕ່ ແມ່ນ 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 ເຮົາກໍເຮັດການເປັນ 15 ປີແລ້ວເນາະ ແລ້ວກໍເຮົາກໍເອົາ ກໍບໍ່ໄດ້ໂຮມຫຼາຍດອກ ຂອງເຮົາ ຕອນ 2024 ເຮົາໄປເປີດ business ເຮົາໄປເປີດ ໄປຊື້ food truck. ຢູ່ຫັ້ນບໍ່ມີຫວາ? ຊື້ business food truck ເຮົາກໍເອົາເງິນໃຊ້ຈ່າຍບັກຫຼາຍ ແລ້ວເຮົາກໍບໍ່ຮູ້ວ່າ 2025 ນີ້ເຂົາຊິໄດ້ສົ່ງເຮົາມາ ເງິນເຮົາກໍໄປຊື້ຈ່າຍເບິດ ມີແຕ່ເທື່ອເລັກໜ້ອຍໆ ພໍໄດ້ຊື້ກິນມານີ້ແຫຼະ ກໍເງິນກໍເອົາໃຫ້ເມຍເບິດ ເມຍຕ້ອງໄດ້ເບິ່ງລູກເດ້ ສາມລາວໄດ້ເຮັດການເຮັດງານ ແລ້ວລາວກໍຈ່າຍຄ່າເຮືອນ ເທື່ອເຮືອນກໍແພງຢູ່ອາເມລິກາເດ້ ເຮືອນຫຼັງໃຫຍ່ເຕີບຢູ່ເຮືອນເຮົາ. ເມຍຢູ່ພຸ້ນບໍ່ໄດ້ເຮັດການບໍ່? ແຕ່ຕອນຂ້ອຍ ລາວເຮັດແລ້ວດຽວນີ້ ບັດຕອນຂ້ອຍ ຕອນເຈົ້າຢູ່ຫັ້ນລາວບໍ່ໄດ້ເຮັດ? ຂ້ອຍບໍ່ໃຫ້ລາວເຮັດການ ຂອງ ບອກລາວເບິ່ງລູກ ຮັກສາລູກໃຫ້ຂ້ອຍ ເຈົ້າຢູ່ເຮືອນ ເຈົ້າເບິ່ງລູກ ເຮັດກິນໃຫ້ຂ້ອຍ ແບບເປັນຜູ້ຍິງໃນເຮືອນຫັ້ນນະ housewife. ໂອ້ ແຕ່ວ່າ income ຂອງເຈົ້າ enough to take care. ແມ່ນ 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 ເຮົາກໍຫຼາຍ income ເຮົາຫຼາຍ ເຮົາກໍເຮັດງານບໍ່ຢູ່ບໍ່ເຊົາດອກ ເຮົາເຮັດຢູ່ warehouse ເດ້ warehouse ເຮົາເຮັດລາງເທື່ອກໍ 12 ຊົ່ວໂມງ ເຮັດມື້ໜຶ່ງ ລາງເທື່ອກໍເມື່ອຍ ມາເຮືອນເມື່ອຍຫັ້ນນະ ກໍນອນເບິດມື້ ແລ້ວກໍຄືບໍ່ມີ life ຫັ້ນນະເນາະ ບໍ່ມີ ມາຢູ່ລາວນີ້ເຮົາກໍມັກ ມັນກໍ ເຮົາບໍ່ໄດ້ເຮັດງານໜັກ ບໍ່ໄດ້ເຮັດຫຍັງເດ້ ເຮົາກໍມາ ໄດ້ມາທ່ຽວ ມາຫຼິ້ນ ມາຫຍັງກໍໃຊ້ຈ່າຍຫຍັງກໍບໍ່ຫຼາຍ ຄືຢູ່ອາເມລິກາມີແຕ່ລຸກໄປເຮັດການເຮັດງານ ມານອນ ລຸກໄປເຮັດການເຮັດງານອີກ ມານອນ repeat 15 ປີໄປຄາວດຽວນະ ບໍ່ເຫິງ ແມ່ນ 15 year ຜ່ານໄປເລີຍ. ວ່າແລ້ວ ອັນນີ້ເຮົາກໍເຂົ້າໃຈ ອັນ ຄັນເວົ້າເລື່ອງວຽກງານຢູ່ອາເມລິກາ ເພາະວ່າເຮົາກໍເຄີຍເຮັດວຽກ ອັນ 20 ປາຍປີ in a factory, you know. ໂອ້ Tyson ຫັ້ນນະ? Right? Yeah, ຢາກຄ້າຍໆຄື Tyson ມັນເປັນແບບໂຮງງານໄກ່ ໄກ່ແມ່ນບໍ່? Yeah. Yeah, yeah. ມັນບໍ່ໄດ້ງ່າຍ ຢູ່ໃສກໍບໍ່ໄດ້ງ່າຍດອກເນາະ ເຮັດ ຢູ່ເບື້ອງຊ້າຍມືຫັ້ນນະ ຕູ້ ເຮັດວຽກຮັກສາລູກ ຮັກສາເມຍ ຮັກ ຕົວເບື້ອງຂວາແມ່ນໄຟ ພໍໄດ້ຢູ່ພໍໄດ້ກິນຫັ້ນແຫຼະ. ແລ້ວບັດນີ້ ຄຳນີ້ຄິດວ່າຊິເຮັດຈັ່ງໃດ from now moving forward, you know, like ຊີວິດຂອງເຈົ້າ what you plan to do ຢາກເຮັດທຸລະກິດບໍ່? ຢາກເຮັດ ແມ່ນໆ So, you know ເພາະວ່າດຽວນີ້ເຈົ້າບໍ່ມີ income ເດ້. Yeah, yeah. ເພາະວ່າເງິນເຮົາຈ່າຍແຕ່ລະມື້ນີ້ມັນກໍຊິເບິດໄປ ມັນຊິເບິດໄປ ແມ່ນໆ ນ້ອງບອກໃຫ້ take it easy ກ່ອນ ລາວຊິມາຢາມຂ້ອຍວັນທີ November ແລ້ວຊິມາເບິ່ງວ່າຊິເຮັດອີ່ຫຍັງ 'cause she's a business person ລາວກໍມີ restaurant ຢູ່ Houston ຄົນກໍຮູ້ວ່າບ້ານສົ້ມຕຳແມ່ນບໍ່? That's ນ້ອງຂ້ອຍຫັ້ນ ຊື່ Mindy. Yeah ລາວກໍ ຄົນກໍຮູ້ລາວຫຼາຍດອກ ຢູ່ Houston ຫັ້ນນະ. ລາວມີຮ້ານອາຫານບໍ່? ມີຮ້ານອາຫານ ບ້ານສົ້ມຕຳ. ບອກພີ່ນ້ອງເລີຍ ບ້ານສົ້ມຕຳ. ແມ່ນໆ ຮ້ານອາຫານລາວກໍ popular ເລີຍ ເຂົາກໍຮູ້ ເຂົາກໍຮູ້ ຄັນໄດ້ຍິນຊື່ຈັ່ງຊີ້ ກໍມີຄົນ ຄອບຄົວຫຼາຍຮູ້ຢູ່ດອກ. ໂອ້ ຢູ່ນະ ແມ່ນໆ ລາວເປັນ business ລາວວ່າລາວຢາກໃຫ້ຂ້ອຍ take it easy ກ່ອນ ບໍ່ຢາກໃຫ້ຄິດຫຼາຍ ຂອງຖືກສົ່ງມາແບບ ລາວບໍ່ຢາກໃຫ້ ອີ່ຫຍັງຂຶ້ນຫົວຫຼາຍຫັ້ນນະ ລາວວ່າ relax ສ່ຳວ່າ ອ້າຍ ສ່ຳວ່າເຈົ້າໄປ vacation ບໍ່ໃຫ້ ຄິດເລື່ອງເງິນອີ່ຫຍັງຫຼາຍ ຄັນຕ້ອງການເງິນນີ້ ພວກເຮົາຊິຝາກມາໃຫ້ ບໍ່ຢາກໃຫ້ເຈົ້າຟ້າວຄິດເພິ່ງໄປຫຼາຍຫັ້ນນະ. ບັດເຮົາກໍມີຄອບຄົວເນາະ ບັດເຮົາເວົ້າບໍ່ໄດ້ທີ່ຄົນບໍ່ມີຄອບຄົວ ເຂົາຕ້ອງຫາການຫາງານເຮັດ ຫາອິນຄຳເຂົາ ບັດຄັນແບບນັ້ນມັນກະເນາະ ເຮົາກໍບອກໃຫ້ take it easy ກ່ອນ ບໍ່ຢາກໃຫ້ ດຽວຊິບອກແມ່ບ້ານມາເອົາກັນ ຖ້າເພິ່ນມາເບິ່ງນີ້ວ່າຊິເຮັດຈັ່ງໃດ ຊິເຮັດຈັ່ງໃດ ເພິ່ນກໍຊິເວົ້ານຳກັນ ກັບ November ກໍພໍ່ກໍຊິລົງມາຄືກັນ ພໍ່ກໍຊິຢາກມາເຮັດອີ່ຫຍັງຫຼາຍ ເຮົາກໍມີຄອບຄົວເບິ່ງເຮົາຢູ່ເນາະ ເຮົາກໍບໍ່ໄດ້ແບບຄົນດຽວເຮົາເນາະ ເຮົາກໍມີ family look after me ຄືກັນນະ. ໂອ້ ດີ ດີ ແຕ່ວ່າ family ກໍຍັງບໍ່ຖິ້ມ. ແມ່ນ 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 ແມ່ພໍ່ກໍຊິລົງມາ November ນີ້ແຫຼະ. ອັນດຽວນີ້ເຮົາກໍ you know ຍິນດີທີ່ໄດ້ມາຮູ້ຈັກຄຳ ຮູ້ບໍ່? ເພາະວ່າເຮົາກໍບໍ່ໄດ້ຮູ້ກັນສະໄໝແຕ່ກີ້ດອກ ເຮົາຫາກໍມາຮູ້ນີ້ແຫຼະ ຫວ່າງເຮົາມາລາວນີ້ແຫຼະ. ບໍ່ດຽວສຽງຍົນ ເຫື່ອແຫ້ງເນາະ ເຮົາໄປຢູ່ໃກ້ສະໜາມຍົນຄືກັນ. ນີ້ໃກ້ເດີ່ນບິນ. ນີ້ໃກ້ເດີ່ນບິນ. ເນາະ ເພາະວ່າແຕ່ກີ້ເຮົາກໍບໍ່ໄດ້ຮູ້ຈັກກັນ ເຮົາມາປະເທດລາວ ແລ້ວເຮົາກໍເລີຍຕິດຕໍ່ຫາຄຳ ເພິ່ນກະ ອັນນ່າ ເພິ່ນກະຮູ້ຈັກເຮົາເນາະ ເພິ່ນກະເຄີຍເບິ່ງຊ່ອງຄົນບ້ານນອກ ແລ້ວເຮົາກະເລີຍ ອັນ ໄດ້ invite ເພິ່ນໄປຫຼິ້ນໄປທ່ຽວນຳກັນ ໄປຫຼາຍບ່ອນນຳກັນເນາະ. ແມ່ນ ເພາະວ່າຊ່ວງນີ້ເຮົາກະໄດ້ ອັນ ຊວນເພິ່ນໄປນຳ ບາງເທື່ອເຮົາກະໄດ້ໄປເຊົ່າໂຮງແຮມຢູ່ແຖວຄີມຂອງບໍ ຫາເລາະຖ່າຍບ່ອນນັ້ນບ່ອນນີ້. ແມ່ນ ແລ້ວກະ ອັນນ່າ ຄຳນີ້ເພິ່ນກະ ອັນນ່າ ຊິຮຽນ ອັນນ່າ ຊ່ອງ YouTube Channel ຂອງເພິ່ນ ເພິ່ນກະ ອັນ ເລີ່ມໃໝ່ ແລ້ວກະ ຮຽນນຳອ້າຍໂຈ້ນີ້ ອ້າຍໂຈ້ສອນຢູ່ step by step ໄປເຮັດໄປ ກໍຍັງໂຫຼດວິດີໂອເຮົາຢູ່ ກໍຍັງຮຽນໂຫຼດ ມັນຢາກຊ້າໂຫຼດໜ້ອຍໜຶ່ງ ເຮົາກໍ I pick it up ໃສ່ I just load like the long video ສາມອັນເນາະ so ສາມວິດີໂອ but short ເຮົາໂຫຼດງ່າຍຢູ່ short ນະ but 15 ນາທີຂຶ້ນໄປນີ້ມັນຈະການຢາກເຫິງແດ່. ມັນໃຊ້ເວລາ. Yeah ໃຊ້ເວລາ. I gotta know how to Yeah. I find a way. I still gotta load like two more video. ເຂົາຍັງເຫຼືອວິດີໂອຫຼາຍຢູ່. ຫາກແຕ່ວ່າດຽວນີ້ເພິ່ນກໍຍັງຊິໄດ້ໃຊ້ເວລາຢູ່ ກໍມີແຕ່ແບບອາໄສພໍ່ແມ່ພີ່ນ້ອງຫັ້ນລະ ກົດ subscribe ໃຫ້ເພິ່ນເນາະ ຕິດຕາມ ແມ່ນ ຊ່ອງເພິ່ນແດ່. ຊ່ອງຂອງເພິ່ນກໍຊື່ວ່າ Welcome Back Laos. ເປັນຊ່ອງໃໝ່ ເພິ່ນຫາກໍຕັ້ງໃໝ່ນີ້ແຫຼະ. ແລ້ວກະມີມື້ໜຶ່ງເພິ່ນອາດຈະມີລາຍໄດ້ເນາະ income ຈາກນີ້ ອັນ hopefully. ແມ່ນ ແມ່ນແຫຼະ ພໍມີໄດ້ຊື້ກິນ ຊື້ເຂົ້າ ຊື້ນ້ຳກິນຊື່ໆເນາະ. ບໍ່ໃຫ້ໄປໃຫ້ໄປນີ້ຫັ້ນແຫຼະເນາະ. ຄຳບໍ່ມີອີ່ຫຍັງບອກພີ່ນ້ອງບໍ? ຈັ່ງໃດຈັ່ງໃດ? ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນທີ່ຜູ້ follow ໂຈ້ ໃຫ້ມາ follow ຂະນ້ອຍຄືກັນເນາະ. ຂອບຄຸນເບິດທຸກຄົນທີ່ຕາມເນາະ ກໍມາຕາມຂະນ້ອຍ ແລ້ວກໍຂະນ້ອຍມີແຕ່ Facebook ເນາະ ຂະນ້ອຍໂຫຼດ Facebook ມັນກໍງ່າຍ ເຮັດ reel ນະ ມັນກໍບໍ່ໃຊ້ອີ່ຫຍັງຫຼາຍຫັ້ນນະ ເຮົາກໍບໍ່ໄດ້ເວົ້າຫຼາຍ ເຮົາກໍຂ່າວດຽວ ມັນກໍງ່າຍເຮົາເນາະ. ບັດມາເຮັດ YouTube ລອງເບິ່ງ ມັນກໍຢາກຍາວໜ້ອຍໜຶ່ງ ເຮົາຕ້ອງໄດ້ເວົ້າເຖິງ ເຮັດນັ້ນເຮັດນີ້ເຖິງ ເຮົາກໍຍັງຊິຮຽນ ຄັນແບບພວກຄອບຄົວຍັງມີ advice, how to say advice ມີຂອງຢາກບອກ ໜ້ອຍ ມີຂອງແນະນຳ ແນະນຳວ່າເຮັດຈັ່ງໃດ ແບບ ໂອ້ ແບບມີຄົນແນະນຳວ່າບໍ່ໃຫ້ຖືກ້ອງໄວໂພດ ຂອງລາງເທື່ອເຮົາກໍຍ່າງໄວ ເຮົາກໍ ກ້ອງເຮົາກໍແລ່ນໄວ ເຮົາຕ້ອງໄດ້ຮຽນຊ້າໆ ອັນນີ້ເນາະ ຮຽນເຮັດກ້ອງຊ້າໆ ອັນນີ້ເຮົາກໍຊິເລີ່ມເຮັດແບບນັ້ນແຫຼະ. ແລ້ວກໍຖ້າມີຫຍັງ ພວກພໍ່ແມ່ພີ່ນ້ອງຢາກໃຫ້ຂະນ້ອຍໄປຖ່າຍເອົາ ຫຼືພໍ່ແມ່ພີ່ນ້ອງສົນໃຈນຳຊີວິດຂະນ້ອຍ ແລ້ວກໍຂະນ້ອຍຊິເຮັດເລື່ອງຊີວິດຂະນ້ອຍຄູ່ມື້ກໍໄດ້ ວ່າໄປໃສມາໃສແບບນັ້ນ ກິນເຂົ້າກິນນ້ຳແບບທຳມະດາຫັ້ນແຫຼະເນາະ. ຄັນມີຫຍັງກໍຕິດຕໍ່ກັນເດີ. ເຮົາກໍຊິໄດ້ແບບ ອັນ ໄປຫຼິ້ນໄປທ່ຽວນຳກັນຢູ່ ເພາະວ່າບາງເທື່ອເຮົາກໍໄປເລາະຖ່າຍວິດີໂອ ເຮົາກໍຊິຊວນເພິ່ນໄປຫຼິ້ນນຳເນາະ. ແລ້ວກະ ແບບມື້ນີ້ກໍໂທມາຫຼິ້ນນຳກັນຄືກັນ ຂີ່ລົດ ເພິ່ນຂີ່ລົດແທັກຊີມາ ແລ້ວເຮົາກໍໄດ້ມາຄືກັນ ມາຢ້ຽມຢາມບ້ານອັນນະຂອງມິສເຕີລັດໃຈດີນີ້ລະ ມາຢ້ຽມຢາມເພິ່ນມື້ນີ້ ເພິ່ນກໍຕ້ອນຮັບດີ ແມ່ບ້ານເພິ່ນແຕ່ງກິນໃຫ້ກິນ. ໂອ້ ກິນແຊບ ແຊບ. ມາຢູ່ຫຼາຍນີ້ກໍຊິໄດ້ຕຸ້ຍຂຶ້ນ ມາຢູ່ນຳລາວຫຼາຍ ແຕ່ກິນກໍກິນເນາະ. ນັ້ນລະ ຊີວິດຢູ່ດີກິນດີ ຢູ່ດີກິນດີ ຢູ່ປະເທດລາວ. ປະເທດລາວກິນ ໂອ້ ມີແຕ່ອາຫານແຊບໆເລີຍ ເນາະ. ແຊບ ຄວາມສຸກ ອັນນີ້ແຫຼະ ຫຼາຍຄົນ ບາງຄົນແບບບໍ່ເຄີຍມາປະເທດລາວເນາະ ກໍຢາກໃຫ້ຮູ້ວ່າຢູ່ລາວນີ້ກະບໍ່ໄດ້ມີຫຍັງຂັດຂ້ອງເນາະ. ແມ່ນ ຄົນກໍນິໄສດີ ຜູ້ຄົນນິໄສດີ. ອາຫານເພິ່ນກໍແຊບ. ເຈີເພິ່ນນີ້ເພິ່ນກໍຖາມກິນເຂົ້າໂລດແຫຼະ. ຍ່າງຂ້າມບ້ານຜູ້ໃດກໍຄືກັນ ມາກິນເຂົ້າເດີ. ໂອ້ ຄັກ ເຫັນບໍ່? ຄັນບໍ່ກິນແລ້ວເຂົາກໍ ໂອ້ຍ ເທື່ອກໍແລ່ນໄປຈັບແຂນມາເລີຍນະ ເຈົ້າຕ້ອງໄດ້ໄປກິນຕານນີ້. ນີ້ແຫຼະ ນ້ຳໃຈຂອງຄົນລາວເນາະ. ມີນ້ຳໃຈ. ສຸດຍອດເລີຍ ນ້ຳໃຈ. ປະເທດລາວກໍແບບເຮົາໄດ້ເຫັນຫັ້ນລະ ອາຫານກໍບໍ່ແພງ ແລ້ວກະໂຮເທວ ບ່ອນຢູ່ຫຍັງກໍບໍ່ແພງ. ໂອເຄ ເອົາ ມິສເຕີລັດ ບໍ່ມີຫຍັງເວົ້າບໍ່? ບໍ່ມີຫຍັງເວົ້າກັບພີ່ນ້ອງ FC ເຮົາບໍ່? ໂອ້ ເຮົາກໍມີອັນນ່າ ພາກັນຊ່ອຍ ຄືຈຸເຮົານີ້ ດຽວນີ້ເຮົາກໍຢາກຊ່ອຍອ້າຍຄຳເນາະ ໃຫ້ລາວສ້າງເນື້ອສ້າງໂຕ ແລ້ວກໍມີລາຍໄດ້ຫັ້ນນະ. ຊຸມື້ນີ້ລາວຍັງບໍ່ມີລາຍໄດ້ເທື່ອນະ. ຄັນຊ່ອຍລາວກໍກົດ Subscribe ກົດອັນນັ້ນ ຕິດຕາມເຟສ ອັນ YouTube ໃໝ່ຂອງລາວຫັ້ນ. ຊ່ອຍໆກັນໄປຫັ້ນແຫຼະ. Welcome back ລາວ. Welcome ນີ້ KHA. ແລ້ວຈຸອ້າຍກັບອ້າຍໂຈ້ກໍພະຍາຍາມຊ່ອຍໂຕນີ້. ຄືອ້າຍໂຈ້ກໍພະຍາຍາມສອນວິທີເຮັດ. ໂອ້ ຍັງຊິຖາມ ຍັງຊິຖາມ. ອ້າຍໂຈ້ຊ່ອຍໄດ້ຫຼາຍ ອ້າຍໂຈ້ສອນ ເພາະເຮົາບໍ່ຮູ້ ເຮົາບໍ່ຮູ້ເຮັດຈັ່ງໃດ YouTube ອ້າຍໂຈ້ລາວຮູ້. ອ້າຍໂຈ້ກໍສອນຫັ້ນແຫຼະ ຄັນເຮົາມີ question ນີ້ເຮົາກໍຖາມລາວ ລາວກໍບອກ. ກຣາຟິກຫຍັງເຮົາກໍມີແຕ່ຈັບກ້ອງເຮົາ ມີ FC ຕີມາຫາຫຼາຍວ່າ ຂ້ອຍໄປໄວໂພດຫັ້ນນະ ຂ້ອຍແກ່ງກ້ອງໄວໂພດ. ໂຈ້ສອນ slow down ຈັບກ້ອງຈັ່ງໃດນີ້ນະ. ຂອງເຮົາໃຊ້ໂຟນເດ້ ຂອງອ້າຍໂຈ້ໃຊ້ແຄມວ່າມັນບໍ່ສັ່ນເນາະ. ຄັນເຈົ້າໄປໄວມັນກໍ ເຮົາຕ້ອງໄດ້ລະວັງ. ສູ່ແກ່ງໄວຫຼາຍເນາະ. ແກ່ງໄວຫຼາຍ ຄົນລາຍຕາ ເຂົາວ່າລາຍຕາຫຼາຍໃນຄ່ຳນີ້ ຈະຕ້ອງໄດ້ ໂຈ້ສອນເລື່ອງ YouTube ອ້າຍຊິເປັນຄົນຂັບລົດພາໄປຫັ້ນນະ. ແມ່ນ ໄປຖ່າຍບ່ອນຫັ້ນບ່ອນນີ້ ເຮົາໄປນຳກັນ. ແມ່ນ ຕ່າງຊ່ອຍກັນໄປຫັ້ນນະ. ໄປເຮັດ ໄປ ກໍແບບນີ້ແຫຼະ ຄົນເຮົາບໍ່ມີຫຍັງຫຼາຍດອກ ນີ້ເນາະ ສິ່ງທີ່ເຮົາຊ່ອຍໄດ້ເຮົາກໍຊ່ອຍໄປ. ແລ້ວກໍອ້າຍຄຳກໍຢ່າຊິຍອມແພ້ໄວໆ ເລື່ອງເອົາວິດີໂອລົງ YouTube ຫັ້ນນະ. ບໍ່ຍອມແພ້. ເພາະມັນໃຊ້ເວລາ ແມ່ນ ໃຊ້ເວລາດົນ. ໃຊ້ເວລາດົນ. ວິດີໂອໜຶ່ງນີ້ບໍ່ແມ່ນງ່າຍ ຄົນຊິ YouTube ນີ້ມັນດົນເນາະ. ຊິອັບໂຫຼດຂຶ້ນໄປ YouTube ໄດ້ ຢ້ານໝໍຊິຍອມກ່ອນ. ແຕ່ວ່າເຮັດ Reel ມັນໄວກວ່າ. ບໍ່ຟ້າວຍອມແພ້ເທື່ອ. ບໍ່ຟ້າວດອກ. ບໍ່ຍອມເທື່ອ. ຄັນເນັດໂຕຊ້າ ໂຕກໍໄປຫາເອົາແພັກເກັດໂຕທີ່ມັນໄວໆ ໄວເນາະ ກວ່າເກົ່າ ໃຫ້ມັນ ຊິຕິດຕໍ່ກັບ ມັນໂຫຼດໄວກວ່າເກົ່າ. ກັບແພລນເຮົາກໍຊິຖາມເຂົາເບິ່ງ ຊິໄປໝ່ອງໂຟນໄປຖາມເຂົາວ່າໂຕໃດມັນໄວກວ່າໝູ່ ໂຕໃດມັນ 5G ຄັກ ເຮົາຊິເອົາ ຊິລອງເບິ່ງເນາະ. ຕອນທີ່ເຫັນໝໍທຳອິດ ມີໜຶ່ງວິດີໂອ. ປັດຈຸບັນນີ້ໝໍມີສາມ ດຽວນີ້. ວິດີໂອທີ່ໂຕຍາວ ວິດີໂອຍາວມີສາມ. ໝໍກໍພັດທະນາແລ້ວເດ້ ຈາກໜຶ່ງມາເປັນສາມແລ້ວດຽວນີ້. ແມ່ນໆ. Improve ແປວ່າ ເດັກນ້ອຍກໍຊິໄດ້ຫຼາຍຢູ່ແລ້ວ. ອັນວິດີໂອຂອງເພິ່ນກໍຊິແບບວິດີໂອກ່ຽວກັບຢູ່ປະເທດລາວນີ້ແຫຼະ. ໄປໃສມາໃສເນາະ ບໍ່ວ່າຈະເປັນ ຊີວິດເຮົານີ້ແຫຼະ. ຊີວິດຂອງເພິ່ນ ໄປບ່ອນນັ້ນບ່ອນນີ້ ແມ່ນໆ ກິນເຂົ້າບ່ອນນັ້ນບ່ອນນີ້ ໄປທ່ຽວບ່ອນນັ້ນບ່ອນນີ້. ເຮັດນັ້ນເຮັດນີ້ຫັ້ນແຫຼະເນາະ. ນະ ມື້ນີ້ກະບໍ່ມີຫຍັງຫຼາຍເນາະ ອັນນ່າ. ໂອ້ ເລື່ອງ ແຕ່ກໍຕ້ອງໄດ້ຂອບໃຈມິສເຕີໂຈ້ຫຼາຍໆເດ້. ອັນນີ້ເລື່ອງ YouTube ນີ້ມັນເຄຣດິດໃຫ້ 100% ໂຈ້ສອນ. ແມ່ນເດີ. ເພາະບໍ່ຮູ້ຫຍັງເດ້ເນາະ. ແມ່ນໆໆ. ຊ່ອຍອ້າຍຄຳຫຼາຍໆນະໂຕນີ້. ໂຈ້ຊ່ອຍຫຼາຍເດ້ດຽວນີ້. ເຮົາກໍເລີ່ມໄດ້ວິດີໂອຂຶ້ນ ແລ້ວກໍເລີ່ມໄດ້ subscribe ຫຼາຍຄົນ. ຄັນແມ່ນໃຜຢາກຊ່ອຍອ້າຍຄຳຫັ້ນ ກໍມີແຕ່ subscribe ໃຫ້ລາວນະ ກົດໄລກົດຫຍັງໃຫ້ອ້າຍຄຳ ເປັນກຳລັງໃຈໃຫ້ ສູ້ໆຕໍ່ໄປ. ຊີວິດໃໝ່ເດ້. ແລ້ວມື້ໃດມື້ໜຶ່ງໂຕກໍຊິໄດ້ກັບໄປເຈີລູກໂຕເນາະ ລູກສີ່ຄົນພຸ້ນໝໍກໍໄດ້. ແມ່ນ. ບັກຫຼ້າຂ້ອຍເຮັດຫອມແກ້ມເພິ່ນໜ້າຮັກ ເພິ່ນຈະໜ້າຮັກເລີຍນີ້. ໃຄແຕ່ວ່າຍຸກນີ້ມັນຍຸກເບິ່ງວິດີໂອໄດ້ ໂທລົມຫາກັນວິດີໂອໄດ້ຫັ້ນນະເນາະ. ມີແຕ່ ແມ່ນ ມີແຕ່ແບບນັ້ນແຫຼະ ເຫັນໜ້າກັນໃນ ເຂົາຈັກໝໍໜ້ອຍຊິຈື່ໜ້າພໍ່ຢູ່ບໍ່ ເຫັນໜ້າພໍ່ແຕ່ຈັກໜ້ອຍກໍເວົ້າເປັນຈັກໜ້ອຍ. ບໍ່ຮູ້ແດດເປັນໃຜເລີຍ ແຕ່ຢ່າມັນທໍລະມານເນາະ ບໍ່ມີພໍ່ເລີຍຕານີ້ ທໍລະມານລູກ. ໄປຢູ່ໄກກັນຫຼາຍ. ເພິ່ນໃຫຍ່ມາເພິ່ນກໍຊິຮູ້ດອກ. ກໍຊິຮູ້ ບັດເຮົາກໍບໍ່ໄດ້ໃກ້ກັນ ບໍ່ໄດ້ອີ່ຫຍັງກັນ ຮູ້ກັນແຕ່ long distance. ມັນກໍບໍ່ຢາກ ພີ່ຫຼ້າກໍໂທມາຄູ່ມື້ແລ້ວ ລູກສາວຂ້ອຍ 8 ປີ. ແຕ່ຜູ້ຊາຍເຂົາເດັກໃຫຍ່ແລ້ວ ເຂົາບໍ່ຢາກສົນປານໃດດອກ ເຂົາກໍຢາກໂຟກັສ on ເຂົາເອງ. ຜູ້ຊາຍ ມີແຕ່ອີ່ຫຼ້າຂ້ອຍນັ້ນຕິດພໍ່ຫຼາຍ. ແລ້ວກໍບັກຫຼ້າໜ້ອຍຂ້ອຍນະ ແຕ່ໝໍກໍມີຄວາມອົດທົນນະ ເບິ່ງຂີ່ລົດເມມາບໍ່ແມ່ນງ່າຍເດ້ ຊິມາຮອດບ້ານ. ຂີ່ລົດເມມັນກໍມ່ວນ ຊິມາຮອດບ້ານອ້າຍນີ້ຫຼາຍຊົ່ວໂມງເນາະ. ເຮົາກໍມັກເບິ່ງເມືອງລາວ ເບິ່ງອີ່ຫຍັງກໍເຫັນເບິດເນາະ ເບິ່ງວິວເບິ່ງຫຍັງ ເບິ່ງວິວມັນໃຫຍ່ ເຮົາກໍເບິ່ງໜ້າແວ່ນນີ້ ໂອ້ ງາມ. ບ່ອນລາວຢູ່ກໍຫຼັກ 30 ປາຍ ຄັນລົດຕິດນີ້ກໍ ໂອ້ ລົດຕິດ. ເຮົາກໍຢູ່ປາກທາງທີ່ແຖວທີ່ລົດ ສາຍເໜືອ ຊິໄດ້ມາເຫັນກັນເນາະ ມັນຢູ່ໄກກັນ ໄກກັນຫຼາຍ. ໄກກັນ ດີແລ້ວເຮົາເອົາລົດແທັກຊີມາມື້ນີ້. ເຂົາກໍມີຊອດຄັດເຂົານະ ຄືກັນ. ກໍບໍ່ມີຫຍັງຫຼາຍດອກ ອ້າຍໂຈ. ຂອບຄຸນຫຼາຍໆຫັ້ນແຫຼະ ທີ່ຊ່ອຍເຮົາເນາະ. Glad I met you and glad I met you to both of you. And now just see how the future go ເປັນຈັ່ງໃດ. Yeah ໄດ້ມາເຫັນກັນ ມາເຈີກັນກໍ you know ຮັກແພງກັນໄປຫັ້ນແຫຼະ. ເຮົາກໍບໍ່ມີຫຍັງດອກ you know ສິ່ງທີ່ເຮົາຊ່ອຍໄດ້ ເຮົາກໍຊ່ອຍໄປ you know ບໍ່ວ່າຫຍັງລະ you know. ກໍບໍ່ມີຫຍັງ. ວິດີໂອນີ້ກໍມີແຕ່ເທົ່ານີ້ແລ້ວເນາະ. ແມ່ນແລ້ວ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ກໍ ເຮົາກໍບໍ່ມີຫຍັງຫຼາຍ ກໍມີແຕ່ຊິຂໍຂອບໃຈພີ່ນ້ອງເບິດທຸກຄົນລະ ທີ່ເຂົ້າມາເບິ່ງວິດີໂອຂອງເຮົາ ແລ້ວກໍໃຫ້ກົດໄລ ກົດ Subscribe ໃຫ້ແດ່ເດີ ຊ່ອງຄົນບ້ານນອກ ແລ້ວກໍຊ່ອງອັນ Welcome back Laos. Welcome back Laos ເປັນຊ່ອງໃໝ່ຂອງເພິ່ນ. ໂອເຄ ເອົາ ເປັນຈັ່ງໃດ ກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຂອບໃຈເບິດທຸກຄົນ. Thank you, thank you.